ໄປໃສເຈີ ອີ່ມແລ້ວນະ. ຖ້າວ່າຍັງບໍ່ເບິດເດ້ຊະ ຕາແຍະ ພາສາຫວຽດນາມເດ້. ຮະ? ວ່າແນວໃດ? ອີ່ມແລ້ວ ຕາແຍະ ຍັງບໍ່ເບິດ. ຕາແຍະໜຶ່ງ ຕາແຍະໜຶ່ງນີ້ ຍັງໜ້ອຍໜຶ່ງນີ້. ໂອ້ຍເນາະ ເອົາອີກແລ້ວ ໝາກຖົ່ວຕ້ວມເຮົານີ້. ສະບາຍດີ. ໂດຍ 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 ສະບາຍດີ ສະບາຍດີ. ອາຈານ ຊິອອກແລ້ວບໍ່? ມາກິນ ມາກິນ ມາກິນຖົ່ວຕົ້ມ. ກະລຳໄດ້ນີ້ ຍົວຖົ່ວຕົ້ມມານີ້. ເອີ ເນາະ ແມ່ກະໂພດ ໄປໄຮ່ ໄປເສຍຫຍ້າໄຮ່. ບໍ່ບ່ອນໄປຈັ່ງໃດ. ມາ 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 ພີ່ນ້ອງເອີຍເນາະ ກິນໝາກຖົ່ວຈະໂລຍເຊີນແຊບບໍ່? ຈ້າ ຈ້າ ຈ້າໝາກຖົ່ວ ຈ້າໝາກຖົ່ວ. ຈ້າສະຕໍ ສະຕໍບໍ່ນີ້ນະ? ສະຕອງ. ເອີ ສະຕອງບໍ່? ຄິດວ່າສະຕໍນະ. ອັນນັ້ນນະຄືວ່າ ອອກຄັກອອກແນ່ແທ້ໂຕນັ້ນນະ. ໄປໆ ອາຈານ ກິນ ກິນ ກິນເນາະ. ສະບາຍດີ ສະບາຍດີເນາະ. ສະບາຍດີເດີ ຄືເກົ່າ ພີ່ນ້ອງເອີຍເນາະ. ເອົ້າ ເຮືອນຫຼັງເກົ່າກໍຄືເກົ່າແລ້ວ. ໂດຍ ໂດຍ ປົດຖົງກິນກ່ອນນະ. ຮະ? ໄມ້ມັນຄືບໍ່ມີໄຟ? ຮະ? ໄມ້ມັນເບິດບໍ່? ຟັງທາງນີ້ ໃຜຟັງທາງນັ້ນບໍ່? ສະບາຍດີເດີພີ່ນ້ອງ. ມາ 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 ມານັ່ງກິນຮ່ວມກັນ. ຂ້ອຍຢ້ານຢ່າງດຽວ ບໍ່ໄດ້ເອົາໄມ້ຂ້ອຍໄປໃຊ້ ຢ້ານຝົນຕົກກໍໃສ່ໄປແຂ່ງກັນຕາຍຄະໂຫຼເດ້ ເນາະ. ຕາຍຄະໂຫຼ ຕາຍແລ້ວ ໄປຊື້ໃຫ້ເຈົ້າໄມ້ ຕາຍຄະໂຫຼເຫັນໜ້າ ວະ ຕາຍຄະໂຫຼບໍ່ເຫັນໜ້າພໍ່ໜ້າແມ່ເດ້ ລູກຂ້ອຍເວົ້າຢູ່. ເອົ້າ ລູກສາວຂ້ອຍມັກເວົ້າຄືຫຍັງ ຕາຍຫຼໍ່ບໍ່ເຫັນໜ້າພໍ່ໜ້າແມ່ເດ້. ເອີ ເອົາ ສະບາຍດີເດີພີ່ນ້ອງເອີຍ. ຕາຍ ຕາຍແລ້ວບໍ່ເຫັນແລ້ວ. ໄດ້ແລ້ວ ບໍ່ໄດ້ແລ້ວ. ເມືອບ້ານນຳແລງນີ້ ບໍ່ໄດ້ ເມືອແລງບໍ່ໄດ້. ເມືອ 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 ເອົາເມືອບໍ່ ບໍ່ໄດ້. ບໍ່ດອກ ເພາະວ່າມີເງິນຊື້ສີໃຫ້ອາເຈືອງຢູ່ 40,000 ກວ່າບາດພຸ້ນ. ຄືມື້ວ່າຊັ້ນເຈົ້າ. ຮະ? ຄືມື້ 40,000. ມານີ້ ເອົາ 20 ລ້ານກໍ 40,000 ມື້ໃດອາຈານເອີຍ. ແມ່ນບໍ່ລະ? ແມ່ນ 40,000 ກໍເປັນເງິນຂ້ອຍແລ້ວ ເງິນບໍ່ສຽງ. ໂຍຕິ 20 ລ້ານ 40,000 ບໍ່? 18 ລ້ານ 30,000 20 ລ້ານກໍເກືອບ 40,000 ນະ. ໂທໃຫ້ຈ້ຳໜ້ອຍເນາະ. ໂອ້ຍ ຄັກໂພດແລ້ວ. ຕ້ອງໄປໃຊ້ຊື່ສີນະ. ອື່ນ ກິນນີ້ກໍ ອື່ນບໍ່? ແມ່ນ ນອນກັນນີ້ກໍອູດກັນນະ. ແມ່ນ ມື້ນີ້ທາງມາຊຽງໄປ ໂອ້ຍ ນຳຂ້ອຍບໍ່? ແຈ້ງທາງໃນບ້ານ ແລ້ວກໍເຈົ້າຂອງທີ່ກ່ອນ. ຜ້າຈິກຫົວຄັກໆ ແລ້ວກໍ ເພາະວ່າທາງອາຈານລາວຍັງຕິດພາລະກິດຢູ່ບ້ານຢູ່ເດ້. ຈັກຍາມໃດໄດ້ຊິໄດ້ຂຶ້ນມາເນາະ. ໂດຍ ທາງນັ້ນລາວກໍ ສະບາຍດີເດີພີ່ນ້ອງ. ປ່ວຍບໍ່? ເອີ ສະບາຍ. ແມ່ນ ລຸງ ບໍ່ສະບາຍ. ຂ້ອຍກໍຍັງບໍ່ໄດ້ໄປຢ້ຽມນະຈັກເທື່ອເລີຍ. ຂ້ອຍກໍລຸງຂ້ອຍຄືກັນແນ່ນະ ກໍຜົວປ້າ ເມືອ ຄັກໆ ແໜ້ນນະເດີເຮີ ບັດ ຈັກແໜ້ນບໍ່ແໜ້ນ ເສື້ອຂ້ອຍຊິແຕກເລີຍນະ. ຫາກະຈ່ອຍຕິ ຫາກະຈ່ອຍລົງນີ້ ຕຸ້ຍອີກແລ້ວ ຕຸ້ຍອີກແລ້ວ. ຈ່ອຍກໍໄປຍັງບໍ່ບຸນແຫຼະ ຈົນຊິຈ່ອຍຊ່ວງໜຶ່ງກໍໄດ້. ໄປພາອົດພາຢາກໄດ໋. ຕຸ້ຍບັດນີ້ ຕຸ້ຍ. ໂອ້ ຂ້ອຍບໍ່ໄດ້ຊື້ຫຍັງຕິດລົດໄດ໋ ກໍວ່າຫິວ ບໍ່ແມ່ນອົດຢ່າງດຽວໄດ໋. ຄຳບໍ່ຈຳເປັນຕິເຮີ້ຍ. ໄປຈົ່ມຫິວເຂົ້າ ຫິວເຂົ້າ ລາວຍັງບໍ່ພາກິນບໍ່? ບໍ່ກິນນະ ບໍ່ຫັ້ນນະ ເບິ່ງນີ້ນະ ນັ້ນນະ ນີ້ນະ ຢູ່ສຸດຍອດແລ້ວ ເບິດມື້ຄາບດຽວຕອນແລງພຸ້ນ. ບໍ່ໄດ້ຈອດເດ້ ສຳລັບ ສຳລັບໄດ້ເຮັດງານເດ້ ໂອ້ຍ ງານຄືງານເດ້ນັ້ນນະ. ເຈົ້າໄປຍັງ? ບັດລາວກິນນີ້ ຈະກິນ ບັດລາວກິນ ຈະປະຢັດ ບໍ່ໄດ້ປະຢັດນະ ບັດເພິ່ນກິນເດ້. ລົດໄປຊ່ວຍຊິ ເອີ ເພິ່ນກິນນີ້ກໍກິນເດ້ ຍອມຮັບຢູ່ໄດ໋. ເພິ່ນເຮັດນີ້ກໍເຮັດ ເຮັດເລື້ອຍບໍ່? ແມ່ນ ລາວວ່າ ໂອ້ ລາວ ມຶງເພີ່ມມາບໍ່ ລາວຄິດຮອດແລ້ວລາວວ່າ. ຄິດຮອດໄດ້ ຂ້ອຍເປັນໜີ້ລາວ ບໍ່ໄດ້ຫົວນີ້ລາວ ເປັນໜີ້ລາວເນາະ. ລາວເສົ້າຢູ່ ລາວຄິດຮອດເຈົ້າ. ເຮົາກໍດີເກີນ ເຮົາເປັນໜີ້ເດ້. ໂອ້ ມື້ໃດລາວຊິມາເອົາເສື້ອຜ້ານີ້ລາວວ່າ ຈ້າງເອົາຈັກບໍ່? ລາວບໍ່ໄຫວແລ້ວເນາະ. ເຮົາຈົ່ມຫາແລ້ວວ່າບໍ່ໄດ້ໄປກິນເຂົ້າ. ຕື່ນກ່ອນແລ້ວນະ ໄປຢູ່ ມື້ຊິຂຶ້ນໄປຢູ່. ໄປ ແລ້ວໄປຫານ້ອງບຸດກ່ອນເດີ. ໂດຍ ໂດຍ ຢູ່ເຮືອນຢູ່ບໍ່? ລາວຫຼົງປ່າບໍ່ນະ? ຢ້ານວ່າ ລາວຫຼົງປ່າ. ເອີ ລາວໄປຮູດເຂົ້າ ລາວໄປຮູດເຂົ້າ ລາວຫຼົງປ່າ. ລາວມາບໍ່ໄດ້ ມາບໍ່ໄດ້ ໄປຫາກ່ອນ. ຂ້າມຫ້ວຍຂ້າມຮ່ອງ ເອົາມອງໄປນຳເລີຍ. ຈັກວ່າຕົກນ້ຳເຊນຳຈັກ. ເອົາມອງໄປກາງປ່ານຳເດີ. ໂດຍ. ເມືອມື້ໃດເຈົ້າ? ຮະ? ເມືອມື້ໃດ? ເຮີ້ຍ ຫາກໍມາສອງມື້ນີ້ ແມ່ນບໍ່? ຕ້ອງຖາມຂ້ອຍ ອາຈານເດີ ຂ້ອຍຍາວເລີຍເດ້ນະ. ຍາວເລີຍນີ້ ຟ້າວເມືອໄປໃສ? ຈັກທິດເຈົ້າ? ຮະ? ອາທິດ ສອງອາທິດເຈົ້າເນາະ. ໂດຍ ມາມື້ວັນທີ ຂ້ອຍຊິໃຊ້ໄມ້ ນີ້ຍັງບໍ່ບຸນບໍ່? 21 ບໍ່? ຈັກໜ້ອຍໄມ້ລົງເລີ່ມຊິຕົກນ້ຳ. 23 ຕອນນັ້ນ ຊຸດນັ້ນ 23 ຂ້ອຍປະມານ 21 ບໍ່ແມ່ນ 21 ກັບ 20 ເດ້ບຸນເດ້. 8 9 ມື້ ມື້ທີ 9 ເມືອບ້ານ ຂຶ້ນມາໜ້າກັບເຈົ້າເນາະ 21 ເນາະ. ມື້ນີ້ວັນທີເທົ່າໃດບຸນ? ວັນທີ 5 ທີ 5 ອໍ ໄດ້ເບິ່ງດູ 21 ມື້ນີ້ວັນທີ 5 ທີ 5 ເຄິ່ງເດືອນ ປາຍມື້ ເຄິ່ງເດືອນລະ ເຄິ່ງເດືອນລະ 13 ມື້ລະ 10 ປາຍວັນ ເບິດເງິນໄປຫຼາຍເຕີບ. ເອີ ເບິດເງິນໄປຫຼາຍເຕີບ. ຢ່າເວົ້າຊັ້ນນະອາຈານ ຢ່າເວົ້າຊັ້ນນະ ໂຕນັ້ນບໍ່ຕ້ອງໄດ້ນະອາຈານ ໂຕນັ້ນນະ ໄລ່ໂຕນັ້ນບໍ່ໄດ້ເດ້ ຈະໄດ້ຈັ່ງໃດ ຊື້ ມັນຕ້ອງໄດ້ຊື້ອັນວ່າເຕັນມານອນຕາລາງເຮືອນນ້ອງຫົວໄດ້ ຄັນເວົ້າແບບນັ້ນນະ. ລັກເຮົາຢູ່ແລ້ວໂຕນີ້ ມີຢູ່ເດ້ ເຕັນຂ້ອຍຍັງຢູ່ເດ້. ຍັງ ບໍ່ແລ້ວກໍຍັງບໍ່ໄດ້ອອກສະໜາມຈັກເທື່ອເລີຍ ຂ້ອຍອັນ ປີນີ້ອອກບໍ່ປີນີ້? ຄິດຢູ່ເດ້ ເນາະ ໄປນະ ໄປ ເອົາແມ ຫາຈັດສັນແລ້ວກໍອັນນັ້ນແຫຼະ ໄປຫານອນນຳແຖວພູເຂົາ ພູເຂົາ ເນາະ ໄປຢູ່ໄປ. ກໍດູດີໃຈດີ ງວດກ່ອນນະວ່າໂຕໄດ້ນອນກາງ ບັດ ນອນຂອບ ບັດສຸດທ້າຍໄດ້ນອນຂອບ ໝູ່ຍ້າຍໄປເບິດເນາະ. ມີຈັກຄົນຕອນນັ້ນວະ? ຫຼາຍຢູ່ແລ້ວ ມີໃຜແດ່? ມີ ມີຫຼາຍ ແຕ່ວ່າລຸງເຮີມບໍ່ໄດ້ຂຶ້ນ ຂ້ອຍບໍ່ໄດ້ຂຶ້ນ ມີບ່າວຊຽງ ແມ່ນ ຮອບນັ້ນຂ້ອຍບໍ່ໄດ້ຂຶ້ນ ບ່າວຈັນ ອາຈານກໍບໍ່ໄດ້ຂຶ້ນບໍ່? ແລ້ວກໍບ່າວບຸນ ບ່າວດີ ບ່າວດີກໍມີບໍ່? ມີ ມີ ບ່າວດີກໍມີ ບ່າວຕຽງ ເຈົ້າ ຂ້ອຍ ບ່າວຍາວ ເຈັດແປດ ພຸ້ນແລ້ວ ອາຈານນີ້ກໍ ໄປນອນ ໄປນອນວ່າ ໃຫ້ໝູ່ອັນວ່າ ໃຫ້ໝູ່ມາຢຳໝາກກະມົກ ຢຳໝາກກະມົກ ເຖິງກໍບອກວ່າ ກວບແກບ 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 ທີ່ວ່າໝູປ່າບໍ່? ເອີ ໂອ້ຍ ຂ້ອຍຈະເລີຍເອົາສິ້ນມານຸ່ງພຸ້ນແລ້ວຂ້ອຍ ບໍ່ໄດ້ໝູປ່າຈັກລີ້ເດ້ ໝູບ້ານນີ້ນະ ໝູບ້ານ ນັ້ນແຫຼະ ມາກິນໝູປ່າວ່າ ບໍ່ ມັນກໍມີໝ່ອງດຽວຫັ້ນແຫຼະ ພໍໄດ້ຊ່ອຍສັນຍານເດ້. ເອີ ຊິນອນປ່ານີ້ກໍໄດ້ຢູ່. ບໍ່ ທີ່ຈິງນະ ຈຸເຈົ້າເຂົ້າໄປໃນພຸ້ນອີກກໍໄດ້ນະ ອູນະ ໝູ່ບ້ານເທິງ ໝູ່ບ້ານນີ້ແຫຼະ. ບໍ່ ສັນຍານຍັງເທິງພຸ້ນແຮງດີເຂົາວ່າ ແວະໝ່ອງບ້ານແກ້ງຫຼວງຫະ. ເອີ ນັ້ນແຫຼະ ເນາະ ແມ່ນບໍ່? ແມ່ນ ຂ້ອຍເຄີຍໄປແຈກເຄື່ອງຢູ່ ນັ້ນແຫຼະ ນັ້ນແຫຼະ ອາຈານ. ເອີ ຈິງເຂົ້າບ້ານໃນ ພຸ້ນ ບໍ່ໄລ່ບໍ່ ເຈົ້ານະ ບໍ່ໄລ່ ມີໂຟຄືຂອງບ່າວບຸນນີ້ ສະບາຍເຂົາວ່າ ໜຶ້ງເຂົ້າໜຶ້ງນ້ຳ ນີ້ແຫຼະ ພໍດີແລ້ວ ໜ້າຝົນວິດເລີຍ ຊຽງລາຍ ແມ່ນ ໜ້າໜາວມານີ້ເນາະ ໜ້າໜາວມານີ້ເນາະ ມາຍັງໄປແຈກຈ່າຍເພິ່ນ ເພາະຄັນເຮົານີ້ກໍ ເຮົາກໍເອົາຄົນພື້ນທີ່ໄປນຳ ໂດຍ ເອົາບ່າວບຸນຄົງຫຍັງຊີ້ເດ້. ແມ່ນໆໆ ເອີ ໄດ້ຢູ່ ຄັກຢູ່ເດ້ ຄິດຮອດຢູ່ບັນຍາກາດນະ ມັກຢູ່ຂ້ອຍ ປານນີ້ຂ້ອຍຊິຖືໝອນເຂົ້າ ເອົາໝອນນຳບໍ່? ເອົາ ເນາະ ພໍໄດ້ ເອີ ໄປ ພໍໄດ້ອັນນັ້ນໄດ້ ນະ ເວົ້າໄດ້ຍາວເລີຍ ໄປ ເອີ ບຸນສະບາແລ້ວ ດົງປ່າຢູ່ ໄປ. ທີ່ແລກຂ້ອຍບໍ່ຢາກຕັດເລັບເອງ ຕັດເລັບເອງເລີຍ ເລັບຂ້ອຍສີກ ເຈັບຊ້ຳ. ອີ່ມເດ້ ເນາະ ມັນເລີ່ມແໜ້ນນີ້ ມີຫຍັງໆ ນີ້ ສຽນກົ້ນໜ້ອຍໜຶ່ງ ປຸດແຮງນະ. ເອີ ຢ່າເດີເຈົ້າ ສຽນກົ້ນໜຶ່ງ ຫ້ວຍ ມັນໜຶ່ງທ້ອງເດ້. ນອນກັບເພິ່ນເຄີຍຫຼ້າມື້ຄືນນີ້ ໂອ້ຍ ລະນອນຫຼັບປະຂ້ອຍກ່ອນ ບ່າວບຸນເອີຍ ຂ້ອຍຈົນແບບ ຂ້ອຍເຂົ້າໃຈແລ້ວບັດນີ້ນະ ເປັນຫຍັງ ໃຜຫຼັບກ່ອນນີ້ຜູ້ນັ້ນໄດ້ປຽບ. ສຽງກົນບໍ່? ຂ້ອຍນອນບໍ່ໄດ້ຕອນນີ້ຂ້ອຍນະ ຂ້ອຍຍອມ. ເພິ່ນເຄີຍຫຼ້າກັນໜັກສ່ຳກັນ ຂ້ອຍສ່ຳກັນພຸ້ນໄດ໋ ຂ້ອຍວ່າໄດ໋. ອັນນອນນຳກັນບໍ່ໄດ້ ມັນສຽງໂກນນີ້ແຫຼະ ສ່ຳເສືອຄ້າງບໍ່ລຸງ? ໂອ້ ໂກເກ ໂກເກແລ້ວເນາະ. ເອົາເພິ່ນວ່າ ເຂົາມາຮັບກ່ອນເດ້ ຂອງກິນເພິ່ນກໍຢູ່ເທິງຫົວພຸ້ນເດ້ ໃສ່ໂຕະພຸ້ນໄດ້ໄວ້ໄດ໋. ເອີ ແບບລຸ້ນລັບຄານະ ວ່າໄງ ລຸ້ນລັບຄາ ແບບວ່າໄອ້ຂະໜົມນີ້ຫຍັງນີ້ ມັນນະ ໂອ້ຍ ປານນັ້ນລາວກໍບໍ່ໄດ້ຕຸ້ຍໄດ້ບໍ່ເພິ່ນ ຂ້ອຍຍອມລາວຢູ່. ກິນລະບົບເຜົາຜານດີເດ້ ຂ້ອຍ ໂອ້ຍເນາະ ໂອ້ ນ້ຳຫຍັງກໍແມ່ນຢູ່ເທິງຫົວເລີຍ ເຕັມຢູ່ຫັ້ນເດ້. ໂອ້ຍ ເພາະວ່າລຸ້ນແບບນອກນ້ຳແຂງໄວ້ນະ ວ່າບຸນ ອັນກະໂທນ້ຳແຂງຫັ້ນເດ້. ຄັກອີ່ຫຼີ ມ່ວນແນ່ນອນກັບເພິ່ນ ຂ້ອຍຍອມຮັບຢູ່ມ່ວນ. ແຕ່ໃຜນອນກ່ອນນະສຽງຕິ ແມ່ນ ໃຜນອນກ່ອນນະ ຄືເພິ່ນຜູ້ນັ້ນໄດ້ປຽບ. ຂ້ອຍຊິປຸກໝູ່ກັນນີ້ ຂ້ອຍເຫັນຢູ່ມື້ເຊົ້າ ຂ້ອຍໂກນລາວນອນບໍ່ຫຼັບ ສົງໄສລາວເອົາຄໍ ອັນມືລາວມາກ່າຍຄໍຂ້ອຍ. ເອົ້າ ອັນບັດນີ້ເລື່ອງນ້ຳເລື່ອງໃນໄປຮອດໃສແລ້ວນີ້? ບຸນວ່າ ທີ່ຈິງ 20 ລ້ານເພິ່ນມາເຈາະປືນກໍໄດ້ ແຕ່ບຸນສາລອນວ່າ ມັນມີອີກເຈົ້າໜຶ່ງ ອີກສາມມື້ ນັ້ນ 18 ລ້ານຕົວນັ້ນນະ. ເອີ ແລ້ວເພິ່ນວ່າງ ແລ້ວເພິ່ນວ່າງ ແລ້ວທີມງານກໍເລີຍປຶກສາກັນວ່າ ອຸ່ນສາລະວັນກໍເລີຍວ່າ ເອົາຕົວນັ້ນເປັນໃດ ແລ້ວກໍ ມັນກໍຫຼຸດລົງອີກເນາະ. ແມ່ນ ເດືອນໜຶ່ງ 2 ລ້ານ ຊື້ຖັງນ້ຳຖັງໃນໃຫ້ນ້ອງ. ກໍວ່າຢູ່ນະ. ເອີ ຄື ເພາະນ້ອງຫົວລາວກໍຊິໄປນີ້ມື້ອື່ນນີ້ ໄປໃສ? ໄປສະຫວັນ ໄປ ໄປຢ້ຽມພໍ່ບໍ່? ໂດຍ. ອໍ ໄປກັບບໍ່ ຫຼືວ່າຈັ່ງໃດ? ໄປກັບ. ຕ້ອງໄປແຕ່ເຊົ້ານີ້ເດ້ເນາະ. ໂດຍ. ເພາະວ່າມັນໄກເຕີບໃດ ເພື່ອເຮົາຊິນັ່ງລົດໄປອີກ. ບອນມີລົດຄັນໜຶ່ງອອກ 6 ໂມງ 6 ໂມງເຊົ້າເດ້ 6 ໂມງເຊົ້າຫຼືຕີ 5 ນີ້ແຫຼະ ໂຕໄປຄັນນັ້ນ ຄັນວ່ານັ້ນແຫຼະ ໃຫ້ເຂົາເຈົ້າແລ່ນມາເອົາພີ້ນະ ເຂົາເຈົ້າບໍ່ເຂົ້າມາເອົາພີ້ແລ້ວ. ຄຳວ່າເຮົາມີເບີພວກ ຄັນວ່າອັນນັ້ນນະ ເຮົາໂທ ມີ ເຮົາມີຢູ່. ລຸງມີບໍ່? ມີ ເບີລົດເຂົາເຈົ້ານະ ມີແຕ່ວ່າຊຸດໂຕອອກໄປແລ້ວ ຖ່າຍຢູ່ບ້ານແກ້ງເຮົານອກ ໃຫ້ລາວແລ່ນມອງຂຶ້ນມາເອົາ. ເອີ ຄັນໄດ້ມີເບີກໍດີ ເຂົາເຈົ້າຈະບໍ່ເສຍເວລາໄປໄກ. ເອີ ນີ້ໄປຢ້ຽມພໍ່ ແຕ່ວ່າລົດລາວອອກແຕ່ເຊົ້າໄດ໋ນາງເອີຍ. ຈັກໂມງ? 6 ໂມງ ຕີ 5 ກວ່ານີ້ ຕີ 5 6 ໂມງລາວອອກແຫຼະ. 6 ໂມງເຊົ້າ. ແມ່ນ ແລ້ວແລ່ນຂຶ້ນມາເອົາ ເພາະວ່າລົງໄປຮອດພຸ້ນນະ 7 8 ໂມງ 8 ໂມງ 9 ໂມງລາວຮອດນະ ຮອດສະຫວັນນະ. ໂດຍ. ກໍມີເວລາຢ້ຽມດົນນະ. ໂອ້ ກໍເຮົາໄປຮອດພຸ້ນແຕ່ເຊົ້າ ມັນກໍ ບໍ່ຮອດ 9 ໂມງຈັກມື້ນະ. ຊິໄດ້ກັບໄວ. ເຮົາກໍຈະກັບໄວ. ແມ່ນ. ລົດກັບ ລົດກັບກັບອັນລົດຫຍັງ ອັນສີຂຽວເດ້ບຸນແລ່ນ. ເອີ ລົດສີຂຽວມີຢູ່. ລົດສີຂຽວອັນຄັນດຽວຫັ້ນແຫຼະ. ເພາະວ່າລົດສີຂຽວນັ້ນມັນຊິແລ່ນຊອດຊາຍແດນນີ້ເດ້. ໂດຍ. ຊາຍແດນ ຮອດຊາຍແດນເນາະ. ໂດຍ. ອັນນີ້ສະຫວັນ ສະຫວັນອັນຫຍັງນະ ອັນເມືອງຫຍັງນະ ອັນນີ້ນະ ດານະຫຍັງ ແມ່ນບໍ່ແມ່ນ ເມືອງຫຍັງນະ ລະບາວເນາະ. ລະບາວເນາະ ຊາຍແດນເນາະ. ແມ່ນ. ເມືອງລະບາວບໍ່? ບໍ່ແມ່ນ ສະຫວັນລະບາວ. ເຂົາຂຽນວ່າສະຫວັນລະບາວຫວາ ລະບາວ. ໃຊ່ ເຂົາຂຽນວ່າສະຫວັນລະບາວ. ສະຫວັນລະນ້ອຍຫວາ? ສະຫວັນ ສະຫວັນຊາຍແດນກະອັນນັ້ນແຫຼະ. ແມ່ນໆໆ. ສະຫວັນຊາຍແດນ. ສະຫວັນລະບາວ ເຂົາເອີ້ນລະບາວ ເມືອງລະບາວແມ່ນບໍ່? ເມືອງຫຍັງ ເມືອງຫຍັງ ເມືອງຫຍັງວະ ເມືອງແຕ່ວ່າບາວໆນີ້ແຫຼະ. ລາວບາວ ເມືອງ ລາວບາວ ເມືອງເຊໂປນຄືກັນ. ຫວຽດຫັ້ນນະ ຫວຽດ ຫວຽດ ເມືອງຫວຽດ ເຂົາເອີ້ນວ່າເມືອງຫຍັງນະ? ບໍ່ຮູ້. ເວບໍ່? ບໍ່ແມ່ນ. ຮະ? ລະບາວ. ອັນນ່າ ລະບາວຫັ້ນ. ເຮີ້ຍ ໂນ່ ເອີ ເຂົາຂຽນໂປສເຕີຢູ່. ອໍ ຫວຽດນີ້ຄືລະບາວບໍ່? ເອີ ເມືອງເຂົາ ເມືອງບ້ານເຮົານະ ເມືອງສະຫວັນ ແຕ່ເມືອງເຂົາເມືອງລະບາວ. ລະບາວຫວຽດນາມ. ປະເທດຫວຽດນາມພຸ້ນ ເພິ່ນຢູ່ ບໍ່ແມ່ນ. ເອົາ ມັນແລ່ນຊອດພຸ້ນເລີຍບໍ່ນະ? ເອົ້າ ມັນກໍໄປສົ່ງຫັ້ນແລ້ວ. ວ່າມັນຈອດຢູ່ບ້ານເຮົາ. ເອີ ຊາຍແດນຕໍ່ຊາຍແດນນັ້ນແຫຼະ. ສົ່ງຮອດຢູ່ຫັ້ນ ບໍ່ໄດ້ຂ້າມດອກ. ລະບາວຕິງລ່ອງ. ລະບາວຕິງລ່ອງ. ຮະ? ອັນນີ້ແຫຼະ. ກິນໄປກິນມາລົດເບິດລະບາດ. ກໍຄືຕ້ອງລໍອັນນ່າ ອີກສາມມື້ນັບແຕ່ມື້ນີ້ເນາະ. ແມ່ນ. ມື້ອື່ນນີ້ກໍແມ່ນບໍ່ຢູ່ ມື້ຮືເນາະ. ໂດຍ. ມື້ຮື ຫຼືວ່າບຸນຕຶງເພິ່ນມານະ. ເອີ ລົງໄປ ລົງໄປເລີຍ ລົງໄປກ່ຽວເຂົ້າຊ່ອຍນີ້ ໄປ ໄປກ່ຽວເຂົ້າຊ່ອຍຢູ່ນາ ໄປ ໄປ ເວົ້າອີ່ຫຼີ. ຮະ? ໄປກ່ຽວຊິຈ້າງເລີຍ. ເອົ້າ ຈ້າງມື້ເທົ່າໃດ? ເຈົ້າຊິໄປນຳບໍ່? ໄປຢູ່ ຄັນຈ້າງຫຼາຍ. ເອົາ ເວົ້າຫຍັງຫັ້ນນະ ບໍ່ເຫັນໝູ່ພວກນີ້ ໄກ່ເປັດຂ້ອຍກໍຕົ້ມໃຫ້ກິນ. ເອົາ ເປັດກໍສ່ວນເປັດເນາະ ຈ້າງສ່ວນຈ້າງ. ເອົາ ສົມມຸດວ່າຂ້ອຍຈ້າງນ້ອງຫົວ 200,000 ນະ ຂ້ອຍຈ້າງເຈົ້າ 100,000 ເຈົ້າຊິໄປບໍ່? ຜີບ້າ ໃຜຊິໄປຕົວນັ້ນນະ ມັນກໍຕ້ອງເພີ່ມຂຶ້ນອີກແລ້ວເນາະ. ເອົາ ເຈົ້າກໍຕ່າງຊ່ອຍຂ້ອຍ. ໂອ້ຍ ແຕ່ນາຂ້ອຍຍັງບໍ່ໄດ້ກ່ຽວ. ຖາມໃຫ້ຊິແຕກອີກ ພີ່ນ້ອງເອີຍເນາະ ນາຕົວເອງຍັງບໍ່ທັນກ່ຽວ. ເອີ ກ່ຽວເທື່ອດຽວໜຶ່ງ. ນາລາວກໍບໍ່ໄດ້ກ່ຽວ. ນາຂ້ອຍບໍ່ໄດ້ກ່ຽວ ບໍ່ແມ່ນວ່າບໍ່ໄດ້ກ່ຽວເດ້. ເອີ ໂອ້ ງົວສະພໍແລ້ວຍັງຄືຕຸ້ຍແທ້ນາງ ບອກມີໂຕງາມນະງົວເນາະ ຍອມຮັບງົວ ງົວງາມອີ່ຫຼີ. ເອົາຫົວ ຕົ້ນໝາກກະຖິນນັ້ນນະ ເພິ່ນບໍ່ໄດ້ເລື່ອຍເຮັດໄມ້ເສັ້ນບໍ່ນະ? ເພິ່ນຊິ ປູກຜັກໄດ້ຫະເນາະ ເຮົາເຮັດອັນນີ້ ແມ່ບັນໄດນີ້. ໂດຍ. ຄືຕົ້ນໃຫຍ່ແກ່ນແທ້ເນາະ. ເອົາ ເຂົາເຈົ້າ ບາງຄົນເຂົາເຈົ້າເຮັດໂຕະໄມ້ເຟີນິເຈີໄດ້ບໍ່ບຸນ? ເຟີນິເຈີ ເຮັດເຟີນິເຈີຍັງ. ໂດຍ ໂດຍ. ອີ່ມແລ້ວບັດນີ້. ຢ່າຊຽນແຮງເດ້. ບໍ່ເປັນຫຍັງ ມັນຊະນິດໜຶ່ງ ຕົ້ນເຕກນີ້ ເອີ ບໍ່ໄດ້ເດ້ນີ້ເນາະ ຊຽນວ່າຕົ້ນເຕກຕຸ້ຍເດ້ ກິນເທື່ອຕົ້ມ ມັນເປັນແຕ່ເຊົ້າເດ້ເນາະນະ. ດຽວ ຄັນວ່ານັ້ນລຸງຊິຖາມເຂົາວ່າເຂົາຊິອອກບໍ່ມື້ອື່ນນະ ຄັນວ່າຊິຖາມວ່າຂຶ້ນມາຮັບພີ້ບໍ່ ຄັນເຂົາ ມື້ອື່ນວັນຫຍັງ ພະຫັດ ວັນພະຫັດ ພໍຢ້ຽມໄດ້ແຕ່ວັນອັງຄານກັບວັນພະຫັດບໍ່? ແມ່ນ. ຖ້າລາວບໍ່ຂຶ້ນມາ ໃຫ້ລຸງໂທໄປບອກລາວ ໃຫ້ລາວຖ້າຢູ່ເຊໂປນເຮົາກໍໄດ້. ເຮົາຊິໄປ ຊິຂີ່ລົດຈັກລົງບໍ່? ແມ່ນ. ກໍເພິ່ນກໍໄປແຕ່ເຊົ້າເອົານັ້ນນະ ເພາະວ່າລົດຄັນນີ້ເຂົາເຈົ້າແລ່ນໄວ ກໍເລີຍແນະນຳໃຫ້ພີ່ນ້ອງເອີຍ ເນາະ. ໂອ້ ອັນນັ້ນເບິ່ງແດ່ ແລ່ນ ກ່ອນປະຕູເຮັດຂ້ອຍເມື່ອຄືນນີ້ກໍບຸນນະ. ໂອ້ ຂ້ອຍວ່າຢູ່ອັນຕະລາຍເດ້ ປະຕູເພິ່ນເຮັດເນາະ ລຶກອີ່ຫຼີ ຄົມອີ່ຫຼີ ກ່ອນປະຕູນະ. ທີ່ຈິງບໍ່ ທີ່ຈິງນະ ເພິ່ນນັ້ນວ່າເອົາອັນວ່າ ອັນນີ້ກໍໄດ້ ເອົາອັນວ່າ ຂ້ອຍບໍ່ຮູ້ເມືອຮອດບາດ ຕະໄບນະ. ເອີ ບໍ່ຮູ້ເມືອຮອດບາດໄດ້ນະ ເຫັນອອກມາບໍ່ເລືອດອອກວ່າຕິ. ໝ່ອງລັອກມັນນະ ຖືກຄູ່ຄົນຢູ່ເນາະ. ແມ່ນ ນອນຢູ່ອັນ ບໍ່ ຄັນເພິ່ນກໍໜ້າຈະຮູ້ນະວ່າມັນຄຸກຈັ່ງໃດ ເພິ່ນກໍຕະໄບ ຮູ້ແລ້ວກໍແລ້ວແລ້ວ. ໄດ້ ເອົາເນາະ ດີໃຈນຳ ຊິໄດ້ໄປເຫັນໜ້າພໍ່ແລ້ວເນາະ ໃນຮອບ 3 ປີເດ້ນີ້ເນາະ. 3 ປີບໍ່? ໂດຍ. 3 ປີທີ່ວ່າລາວກ້າວເຂົ້າໄປນັ້ນກໍແມ່ນງຽບກິບເດ້. ແມ່ນ. ແມ່ລາວເຄີຍໄປຢ້ຽມເທື່ອໜຶ່ງ ບໍ່? ສອງເທື່ອແລ້ວ. ສອງເທື່ອ. ແຕ່ວ່າລູກເຕົ້າບໍ່ໄດ້ໄປນຳຕອນນັ້ນ? ໂດຍ. ເພາະວ່ານ້ອງໄປເຮັດວຽກເດ້. ໂດຍ ລາວໄປຜູ້ດຽວລາວແມ່ນບໍ່? ລາວໄປກັບນ້ອງສາວ ແລ້ວກໍນ້າສາວ. ໂດຍ ແລະມີແຕ່ກັບມາ. ເອົາຫົວ ພໍ່ເຈົ້າຄົນບ້ານນີ້ເລີຍບໍ່? ໂດຍ. ອໍ ບ້ານນີ້ເລີຍ. ແມ່ຄົນບ້ານນີ້ເຫຼື? ແມ່ນ. ໃຫ້ຢູ່ບ້ານດຽວກັນເນາະ ແຕ່ວ່າເຈົ້າໄດ້ຜົວຄົນລະບ້ານ. ໂດຍ. ອະດີດເວີຍ. ເອີ ອະດີດ ເຮົາກໍໄດ້ຜົວເນາະ ຄົນລະບ້ານ ກະອະດີດກະແມ່ນເນາະ. ບ້ານແກ້ງລຸກບໍ່? ບ້ານຫຍັງ? ແກ້ງລຸກຢູ່ໃສ? ບ້ານແກ້ງລຸກ. ບ້ານກະລຸກ ບ້ານກະລຸກ. ບ້ານກະລຸກນີ້ແມ່ນໝ່ອງໃກ້ຮ້ານເຈ້ນບໍ່? ຂາຍໜູນີ້ນະ. ຂາຍໜູ. ບໍ່ ຂາຍໜູ ເຮົາຊື້ອັນໜູແພງບໍ່? ເອີ. ຕະກີ້ຂາຍໄປຂາຍມາກໍບໍ່ໄດ້ແພງເນາະ ຊື້ເລື້ອຍເຂົ້າເລື້ອຍເຂົ້າ ໂຕລະ 200,000 300,000. ຕະກີ້ໂຕໜຶ່ງ 40 30 ເນາະ. ໄປຊື້ເລື້ອຍເຂົ້າ ແພງເຂົ້າແພງເຂົ້າ ບາດນີ້ໜູກໍບໍ່ໄດ້ໃຫຍ່ປານໃດນະ ສ່ຳແມວຍັງໃຫຍ່ກວ່າຄືອັນນັ້ນເນາະ. ແພງເຂົ້າແພງເຂົ້າ ໂອ້ ແມ່ຄ້າຫົວໃສໄດ້ຢູ່ຫັ້ນນະ. ຂ້ອຍຈຶ່ງຕັ້ງສາຍາວ່າ ຮ້ານຄ້າເສດຖີ. ຄົນບໍ່ມີເງິນກິນບໍ່ໄດ້. ໜູກໍຊິແພງຫຍັງຕິ. ໂອ້ ສັດປ່າມັນກະຍາມນີ້ກະບໍ່ໄດ້ຫາຍາກເນາະ. ນົກເປົ້າອະ ນົກເປົ້າ ນົກອັນໂຕຂຽວໆເດ້. ໂຕລະ 80 ວະ ໂຕລະແສນ. ແພງກວ່າໄກ່ອີກ. ແພງກວ່າໄກ່ອີກ. ຊື້ໄກ່ກິນແຊບກວ່ານີ້ເນາະເຮີ້ຍ. ແມ່ນ. ຫາກນົກບໍ່ປານໃດເລື່ອງນົກ. ຂ້ອຍມັກຢູ່ລາບນົກເປົ້າ. ລາບແຊບຢູ່. ອີ່ມເນາະ ດີລະ ເພິ່ນໄປຢ້ຽມພໍ່ຢ້ຽມຫຍັງມາກັນ ທາງພໍ່ບຸນສາລະວັນຊິເດີນທາງຂຶ້ນມາເຈາະບໍ່ ຫຼືວ່າລາວບໍ່ໄດ້ມາ? ມາ. ມາບໍ່? ທາງເບິ່ງແລ້ວເນາະ. ໂດຍ. ເປັນຈັ່ງໃດ? ພໍດີລາວກໍຄາຫຼາຍຢ່າງແລ້ວເນາະ ກ່ຽວເຂົ້າກ່ຽວນ້ຳນຳ ຍາກຫຼາຍຢ່າງ. ເອີ ໄມ້ເສັ້ນຄືນຳ ໄມ້ໂຕນີ້ ໄມ້ນີ້ເນາະນາງເນາະ. ໄມ້ຕິ້ວ. ໄມ້ຕິ້ວເນາະ. ເອີ ມັນບໍ່ໄດ້ເປັນໄມ້ເສັ້ນຊະເນາະ. ເອີ ໂຕນັ້ນກໍໄດ້ປ່ຽນອີກແລ້ວເນາະ. ເຮົາກໍ ອັນນີ້ວ່າຊິມ້າງນະ ຄັນງົບມີຢູ່ນະ. ມ້າງອັນນີ້ນຳບໍ່ນາງ? ບໍ່. ມ້າງແຕ່ຄານບໍ່? ເຈົ້າ ຄືບໍ່ຮື້ອອກໄປເບິດເລີຍເນາະ ໝູເນາະ ໄມ້ສີ່ແປດແລ່ນໃສ່ເລີຍເນາະ. ເອົາແປ້ນໃສ່ເລີຍ ຕຳດຳໆໃສ່ຊື່. ມັນມີແປ້ນບໍ່ຍາຍ? ມີ ແຕ່ວ່າມັນໄມ້ຕົວນັ້ນນີ້ແຫຼະ ມັນນີ້. ຄັນເຮົາເອົາໄມ້ສີ່ແປດໃສ່ແລ້ວມັນຊິງ່າຍກວ່າ ມັນກໍຊິແຂງແຮງ. ອັນນັ້ນຫັກເບິດເດ້. ໂດຍ ເຈົ້າຂຶ້ນກິນອີກຈ້ະ? ບໍ່ ຂ້ອຍຂຶ້ນໄປເທື່ອໃດຂ້ອຍກໍກັ້ນຫາຍໃຈຢູ່. ຢ້ານມັນຫັກຕິ. ບໍ່ໄດ້ ຄັນວ່າເພິ່ນວ່າມັນມີສູດຄືກັນນະ. ແຕ່ຍັງນ້ອຍ ບໍລີແລ້ວ ບໍລີນີ້ນະ ສາຍປ່ານີ້ນະ. ຕົວະຂ້ອຍ ລາວວ່າກັ້ນຫາຍໃຈ ຢຽບຂີ້ຄວາຍຈັ່ງໃດກໍບໍ່ ບໍ່ອັນຫຍັງ ບໍ່ແຕກບໍ່? ບໍ່ແຕກ. ເອົ້າ ແມ່ນ ອັນນີ້ຄືເດັກນ້ອຍ ເພິ່ນຕົວະເດັກນ້ອຍ. ເອີ ເພິ່ນຕົວະໃຫ້ມາຢຽບເດ້. ລາວເຮັດຂ້ອຍນະ. ຈັກບໍ່ຈະ ໂອ້ ຖ້າຈັນເປີຄູ່ມື້ນີ້. ເອີ ຄືເວົ້າງ່າຍ ເຮົານັ່ງແກະໝາກພິກຢູ່ເນາະ. ເອີ ຄືເຮົາກິນຕົວະໄດ້ ນັ່ງແກະພິກຢູ່ ເອົາໃນເນາະ ລາວບັດຜູ້ໃຫຍ່ເນາະ. ເອີ ຕົວະເດັກນ້ອຍເດ້. ເອີ ເບິ່ງນີ້ກວ່າຂີ້ຕາເນາະ ແກະນີ້ກວ່າແລ້ວວ່າ ເສັດປະແລ້ວເນາະ. ສັກຕາຍໄປເດ້. ເອີ ຜູ້ເຖົ້າເພິ່ນຕົວະເດັກນ້ອຍໃນນີ້ໄດ໋. ເກັ່ງເດ້. ໃຫ້ຮອດຂັ້ນຕອນໃດແລ້ວ? ໃຫ້ຮອດຂັ້ນຕອນໃດແລ້ວດຽວນີ້? ມັນພໍໄດ້ຫຼືຍັງ? ຈານໄດ້ບໍ່? ປະມານ 19. ເນາະ ໂອ້ ມີກະດາດເຊັດມືອີກມື້ນີ້ ມາແຕ່ບ້ານພັກຈ້ະ ແມ່ນບໍ່? ເນາະ ແຊບ ແອມລຶວ່ະ ແອມລຶເນາະ. ອີ່ມນີ້ເພິ່ນເອີ້ນແນວໃດ? ປາໃສ. ຮະ? ປາໃສ. ປາໃສ ແມ່ນບໍ່? ປາໃສ ປາໃສ ອີ່ມ ອີ່ມ ອີ່ມຫຼາຍເນາະ. ປາໃສເຈີ ປາໃສເຈີ. ຈື່ເອົາ ຈື່ເລີຍ ແອມລຶນີ້ຈື່ຢູ່. ຕົວເຮົາບໍ່ຈື່ກໍບໍ່ໄດ້ຈື່ໃດ ພາສາທາງນີ້ນະ. ຮະ? ອັນວ່າຄຳເວົ້ານີ້ນະ ມັນເວົ້າຍາກ ມັນເວົ້າຍາກ. ໂຕທີ່ວ່າມັນງ່າຍໆກໍພໍໄດ້ຢູ່. ມັນກໍເວົ້າຍາກອີ່ຫຼີ. ມັນຕ້ອງເວົ້າຍາກອີ່ຫຼີ. ມັນໃຊ້ລີ້ນເນາະ ໃຊ້ລີ້ນບໍ່? ມັນລີ້ນພັນກັນບໍ່ເວລາເວົ້າ? ແຕ່ວ່າເຮົາຟັງມັນຄືລີ້ນ ປາຍລີ້ນນີ້ນະ ມັນແບບພັນໆກັນ ເວົ້າພາສາເຈົ້ານະ. ຄືສຳນຽງເຂົາເຈົ້ານະ ແບບວ່າມັນເປັນ ມັນນີ້ນະ. ແຕ່ວ່າແບບນ້ອງເພິ່ນນີ້ກໍໄດ້ປຽບນະ. ນ້ອງເພິ່ນກໍໄດ້ປຽບວ່າ ໄດ້ສອງ ສອງພາສາຕິ ແມ່ນ ສອງພາສາ ແລ້ວກະຫວຽດນາມໄດ້ບໍ່? ແຕ່ວ່າອັນ ຖ້າວ່າທາງນັ້ນແມ່ນໄດ້ເນາະ ພາສາຫວຽດນາມເນາະ. ຕິດຊາຍແດນເນາະ. ໂອ້ຍ ຕິດກໍບາງຄົນກໍບໍ່ໄດ້ກໍມີ ເດ້. ບໍ່ໄດ້ຄືກັນບໍ່? ບໍ່ໄດ້ແລ້ວ ພາສາຫວຽດຍັງຊິເວົ້າຍາກກວ່າພາສາໄທໃດ໋. ອັນເກີມ ເບິດສອງປະເທດແຫຼະ. ອັນເກີມກິນເຂົ້າແລ້ວເນາະ ແມ່ນບໍ່? ບໍ່ແມ່ນ. ແມ່ນ. ຈະໂດຍກິນເຂົ້ານະ. ເອົ້າ ພາສາຫວຽດນາມ. ຮະ? ພາສາຫວຽດນາມ ບໍ່ຮູ້ແຫຼະ. ອັນເກີມ ອັນເກີມ ອັນເກີມບໍ່? ເກີມ. ຫັ້ນ ເອີຍ ພາສາຫວຽດນາມ ໄປໄດ້ຄຳໜຶ່ງ ກິນເຂົ້າ. Em yêu anh. ແມ່ນຫຍັງເດ em yêu anh ບັດນີ້ ມັນຈັກແມ່ນຫຍັງ? ຮະ? ນ້ອງມັກອ້າຍ. ເອີ ນ້ອງມັກ ອ້າຍ. ເອີ anh yêu anh. Em yêu anh. Em yêu anh. ເອີ ບໍ່ທຳມະດາເດ້ ໄປຮູ້ຈັກພາສາຫວຽດນາມມານີ້ເນາະ. Anh yêu anh ບໍ່? Em yêu anh. Em yêu anh. Em Em yêu ນີ້ຄືນ້ອງນະ. Em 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 yêu ນີ້ກໍຄືອ້າຍ. ຮະ? Anh Em Chị ນີ້ກໍຄືເອື້ອຍ. Chị ເອື້ອຍ Chị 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 ເອື້ອຍ. ເຂົາບໍ່ຢາກເດ້ ຄັນຊີ້ເລີຍ. Chị ເນາະ Chị Chị ຄືເອື້ອຍເນາະ. ຈື່ໄວ້ເດີພີ່ນ້ອງເອີຍ ພາສາຫວຽດນາມເນາະ. ແຕ່ວ່າເຮົາມາເລື້ອຍໆ ປານນັ້ນເຮົາກໍຍັງບໍ່ເຄີຍຄິດຈະໄປ. ຂ້ອຍຄິດຈະໄປແລ້ວ ແຕ່ວ່າຈັກຊິຊື້ເຂົ້າ ຈັກຊິເວົ້າພາສາແບບໃດ ຊື້ເຂົ້າກິນກໍໄດ້. ຊິບໍ່ໄດ້ຊີ້ເອົາຊື່ບໍ່ວະ? ບໍ່ຢາກໄປ. ຢາກໄປຢູ່. ໄປຊັ້ນເນາະ ມີແຕ່ວ່າມື້ອື່ນເດີນທາງເນາະ. ບໍ່ໄດ້ເຂົ້າມາເດີ ມື້ອື່ນເດີ. ໂດຍ. ບໍ່ໄດ້ມາຫາເດ້ເນາະ ມາຫາ ບໍ່ມີໃຜຢູ່ນຳມື້ອື່ນນີ້. ມື້ອື່ນແມ່ນບໍ່ໄດ້ເຂົ້າມາ ເພິ່ນຊິເດີນທາງລົງສະຫວັນພີ່ນ້ອງເອີຍເນາະ. ອອກແຕ່ເຊົ້າ ແຕ່ວ່າກັບປະມານ ຢ້ຽມແລ້ວກໍແມ່ນກັບເລີຍເນາະ. ມັນກໍບໍ່ໄດ້ມີຫຍັງ ຖ້າລົດກັບເລີຍລະ. ເຮົາໄປຮອດແຕ່ເຊົ້າກໍດີຫັ້ນນະ ຈະໄດ້ຕີກັບເລີຍ. ອີ່ມແລ້ວເນາະ. ອີ່ຫຍັງນະ ເອົາ ເວົ້າອີ່ມກີ້ນີ້. ປາໄຊເຈີ. ປາໄຊເຈີ ປາໄຊເຈີ. ອີ່ມແລ້ວນະ. ຖ້າວ່າຍັງບໍ່ເບິດເດ້ຊະ. ຕາແຍະ ພາສາຫວຽດນາມເດ້. ຮະ? ວ່າແນວໃດ? ອີ່ມແລ້ວ ຕາແຍະ. ຍັງບໍ່ເບິດ. ຕາແຍະໜຶ່ງ ຕາແຍະໜຶ່ງນີ້ ຍັງໜ້ອຍໜຶ່ງນີ້. ໃສ? ບໍ່ແມ່ນບໍ່? ຍັງຊະ ຕາແຍະໜຶ່ງແປວ່າ ປາໄຊເຈີ. ປາໄຊເຈີ. ອີ່ມປາໄຊເຈີ ຕາແຍະໜຶ່ງ. ເອີ ໃສ່ຍວງເຈີ. ໃສ່ຍວງເຈີ ໃສ່ຍວງເຈີ. ປາໄຊເຈີສະອາຍເອີຍ. ເກັບສະອາຍເອີຍ. ເອີ ເວົ້າວ່າປາໄຊເຈີແຊບອາຍເອີຍ. ເອີ ປາໄຊເຈີແຊບອາຍເອີຍເນາະ ເກັບສະອາຍເອີຍນະ. ແປພາສາລາວກໍວ່າ ອີ່ມແລ້ວພີ່ນ້ອງເອີຍ. ເອີ ອີ່ມແລ້ວພີ່ນ້ອງເອີຍເນາະ. ປາໄຊເຈີແຊບອາຍເອີຍ. ຈົດໃສ່ປຶ້ມໄວ້ເດີ ພໍໄດ້. ບໍ່ໄດ້ ບໍ່ໄດ້ຄືເກົ່າ. ບໍ່ໄດ້ບໍ່? ເອົ້າ ເວລາເຮົາໄດ້ຍິນໝູ່ເວົ້ານະ ເຮົາມາປືດເບິ່ງເດ້. ປືດ. ຂ້ອຍ ຕອນນັ້ນຂ້ອຍເຄີຍນີ້ຢູ່. ພໍເຂົ້າໄປ ຂ້ອຍໄປອັນຫຍັງນະ ຂ້ອຍຖາມວ່າ ແມ່ຕູ້ມີເຂົ້າກິນບໍ່? ຍັງວ່າ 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 ບໍ່ມີບັດນີ້ ຈາກໄກຫຍັງນະ ເວົ້າຖາມວ່າ ແມ່ຕູ້ຈັກເຂົ້າກິນມີ ແມ່ຕູ້ເຂົ້າກິນຢູ່ເຮືອນມີບໍ່ ຫຍັງນະ? ແນວນີ້ ຮະ? ອະໂດຍ ແນວນີ້ ອະໂດຍຈາກໄກບໍ່? ຫຍັງວ່າຫຍັງຈັກຢ່າງ ອະໂດຍເລີ ອະໂດຍ ເວົ້າໃໝ່ດູ ອ້າຍຖາມ ອ້າຍຖາມ ມີ ລາວຖາມວ່າ ມີເຂົ້າບໍ່? ມີເຂົ້າກິນບໍ່? ອ້າຍຖາມ ອະໂດຍຈ້າ ອະໂດຍຈ້າເນາະ ອະໂດຍຈ້າ ແລ້ວລາວຕອບວ່າ ມີເຂົ້າກິນບໍ່? ບືນໂດຍຈ້າບໍ່? ເອີ ບືນໂດຍຈ້າ ບໍ່ມີບໍ່? ບໍ່ມີ ລາວຕອບວ່າບໍ່ມີນະ ບືນໂດຍຈ້າ ບໍ່ ລຸງຖາມວ່າມີເຂົ້າກິນບໍ່? ຖາມວ່າແປພາສາລາວເທິງວ່າ ບືນໂດຍຈ້າບໍ່? ລາວຕອບລຸງວ່າແນວໃດ? ຫຍັງວະ ຫຍັງວະ ຫຍັງວະ? ລາວຕອບວ່າ ອະໂດຍຈ້າ ລາວວ່າບໍ່ມີ ບໍ່ມີກໍ ອະໂດຍຈ້າ ອະໂດຍຈ້າ ຫຼາຍຢ່າງຢູ່ນະ ແບບວ່ານັ້ນນະ ແບບໄປເຮົາງົງ ໂດຍ ໂດຍ ຫຍັງວະ? ຈາກໄກນີ້ຄື ຈາກໄກນີ້ຄືຫຍັງ? ຈາກໄກ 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 ຫຼື ຈາກໄກ ເອີ ອັນນັ້ນຫຍັງ ຫຼືຫຍັງ ຫຍັງນະ ຫຼືຈາກໄກ ຫຍັງຈັກຢ່າງນີ້ແຫຼະ ລາວຕອບມັນມາຫາອ້າຍກໍບອກ ຈາກໄກເອີຍ ອະໂດຍຈ້າເລີໄກເອີຍ ເອີ ລາວບອກໝາຍຄວາມວ່າແນວໃດນາງ? ລາວວ່າ ບໍ່ມີເຂົ້າກິນ ເລີຍຫຼານເອີຍ ຫຍັງຊິບອກ ຫຼືວ່າແນວໃດ? ບໍ່ມີເຂົ້າກິນນະ ບໍ່ມີເຂົ້າກິນ ບໍ່ມີເງິນ ບໍ່ມີຄຳ ແມ່ນບໍ່? ອະໂດຍຈ້າເລີໄກເອີຍ ເອີ ມັນມີໄກເອີຍ ຫຍັງສັກຢ່າງນະ ເຮົາກໍຟັງຈົນເມື່ອຍ ແບບຄຸຍກັບເພິ່ນ ບໍ່ຮູ້ຈັກຫຍັງເດ້ ໄກເອີຍ ບໍ່ມີເຂົ້າກິນເລີຍ ຢູ່ບ້ານດອນແດງ ບ້ານດອນແດງນີ້ນະ ເອີ ບໍ່ມີເຂົ້າກິນ ໂອເຄ ຊັ້ນເນາະ ວ່າບໍ່ຊິຂໍຈົບຄລິບໄວ້ພຽງເທົ່ານີ້ກ່ອນ ແມ່ຕູ້ລະມາແຕ່ເອົາຫຍັງນະ ມາແຕ່ຫົວສີໄຄໄດ້ເນາະ ໃບບອນນະ ແມ່ນບໍ່? ໄປ ຂອບມຸກຂອບໃຈຫຼາຍໆ ໝາກຖົ່ວຕ້ວມເນາະ ອີ່ມແລ້ວ ເຂົ້າຫ້ອງນ້ຳກ່ອນບັດນີ້ ມາແລ້ວເນາະ ໄປ ສະບາຍດີເດີພີ່ນ້ອງເອີຍ.